ຽມພ້ອມແຫ່ເຂີຍແລ້ວເນາະພີ່ນ້ອງເນາະ ທາງເຈົ້າບ່າວກຽມພ້ອມເຕັມທີ່ ແຫ່ເຂີຍເດີ ເອົາ ກັບຜູ້ສາວຊິໄດ້ພີ່ນ້ອງ. ກາບສະບາຍດີເນາະພີ່ນ້ອງ ຢູ່ກັບຊ່ອງບ່າວກິລາວໃຕ້ຄືເກົ່າ. ມື້ນີ້ມາຢູ່ບ້ານໄຊວັງນ້ອຍ ມາແຫ່ເຂີຍພີ່ນ້ອງ. ເຂີຍກໍມາແຕ່ຕະໂອຍພຸ້ນແຫຼະພີ່ນ້ອງ. ຕອນນີ້ກໍກຳລັງຊິແຫ່ເຂົ້າສູ່ເຮືອນເຈົ້າສາວເນາະ ກຽມພ້ອມຕອນນີ້. ຕອນນີ້ກໍກຽມພ້ອມແຫ່ເຂີຍແລ້ວເນາະພີ່ນ້ອງເນາະ ທາງເຈົ້າບ່າວກຽມພ້ອມເຕັມທີ່. ຕອນນີ້ເພິ່ນກໍກຳລັງຊິຮອດ 10 ໂມງປາຍແລ້ວ. ຕອນນີ້ກໍກຽມເຂົ້າສູ່ໜ້າງານເນາະ. ໂອ້ ລາວມາໂສດລະເຈົ້າບ່າວ ລາວໄວ້ ລາວໄວ້ ລ້ຽງ ລາວໄວ້ເຍາະ. ແຫ່ເຂີຍເດີ ແຫ່ເຂີຍເດີ ເອົາ ເຊື່ອ ເຊື່ອ. ໜ້າງານເນາະຕອນນີ້ເນາະ. ປະຕູວິວາຕ້ອງມີຊອງເນາະພີ່ນ້ອງ. ສາມຊັ້ນ ສີ່ຊັ້ນເນາະພີ່ນ້ອງເນາະ. ມາ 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 ເອົາແມ່ຄົນໄທນີ້. ໂອ້ ເຈົ້າສາວ. ຕອນນີ້ກໍມາຢູ່ນອກເນາະພີ່ນ້ອງເນາະ ອາກາດຮ້ອນຫຼາຍ ຢູ່ໃນບໍ່ໄຫວ ມາຖ່າຍຢູ່ນອກກ່ອນ ແລ້ວຊິອັບເດດໃໝ່. ແຂນແລ້ວເນາະພີ່ນ້ອງເນາະ ກໍແຂນກໍເປັນທີ່ໃກ້ຊິເສັດສົມບູນແລ້ວ ກັບຜູ້ສາວຊິໄດ້ເນາະພີ່ນ້ອງ. ຫຼັ່ງໄຫຼເຂົ້າມາຜູກແຂນຕໍ່ແຂນ. ຮ້ອນຫຼາຍພີ່ນ້ອງ. ຕອນນີ້ກໍພິທີຮຽບຮ້ອຍແລ້ວເນາະ ພິທີກໍເສັດສົມບູນແລ້ວນະພີ່ນ້ອງເນາະ. ໃຜມັກຄລິບນີ້ກໍຂໍກົດໄລກົດແຊເນາະ ຄົນລະໜຶ່ງໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ວັນນີ້ຂໍກ່າວຄຳວ່າສະບາຍດີເນາະພີ່ນ້ອງເນາະ ບາຍ.